ສະບາຍດີຕອນແລງທຸກຄົນເອີຍ. ຄລິບນີ້ມາຢູ່ເຂດສີໄຄ. ທາງຫຼັງເຮົາມານີ້ຈະມາແຕ່ພຸ້ນແຫຼະ ມາແຕ່ທາງອັນນ່າ ຕະຫຼາດສີໄຄທົ່ງເນາະ. ທາງເບື້ອງລົດໄປນີ້ຈະໄປທາງເຂດສີໄຄ ບໍ່ແມ່ນເກົ້າລ້ຽວ ບໍ່ແມ່ນສີໄຄທຸກຄົນ ໄປທາງເກົ້າລ້ຽວ. ດຽວເຮົາຊິເຂົ້າໄປທາງອັນນີ້ນີ້ ເຂົ້າໄປທາງເສັ້ນທາງລຽບແຄມຂອງທາງໃນນີ້ເນາະ. ໂອ້ ເບື້ອງນັ້ນຍັງມີເຮືອນໄມ້ຊົງລາວເດີມຢູ່ເດ້. ລົດມາ ເຮົາຊິຂ້າມເຂົ້າໄປທາງນັ້ນ. ມື້ນີ້ເລາະມາທາງນີ້ ມື້ນີ້ ເມື່ອວານນີ້ມີ FC ເພິ່ນວ່າຢາກໃຫ້ມາຖ່າຍແຖວໜອງແຕ່ງເນາະ ແຖວໜອງແຕ່ງ ສີໄຄ ແຕ່ວ່າຄລິບນີ້ຈະເອົາໄປທາງສີໄຄນີ້ກ່ອນ ເຂດເກົ້າລ້ຽວ ສີໄຄ. ຕະຫຼາດສີໄຄຢູ່ທາງນັ້ນພຸ້ນ ເຮົາກາຍມາແລ້ວເນາະ. ແຕ່ນີ້ໜ້າຈະເປັນເຂດວັດສີບຸນເຮືອງຕໍ່ໃສ່ເກົ້າລ້ຽວລະ ກໍຢູ່ເຂດດຽວກັນຫັ້ນແຫຼະເນາະ. ທີ່ເຮົາລືມຖ່າຍຢູ່ແຖວນັ້ນກ່ອນ ແລ້ວຈຶ່ງເຂົ້າມາ. ແຕ່ເຮົາຢ້ານມັນຄລິບຊິຊ້ຳດຽວຫຼາຍເທື່ອນະ ເພາະວ່າເຮົາກໍເຄີຍຖ່າຍຫຼາຍເທື່ອແລ້ວເດ້. ໂອ້ ດຽວໄປກ່ອນ ລົງໄປເບິ່ງທາງລຸ່ມນີ້ກ່ອນ. ນີ້ກໍມີເຮືອນກໍ່ເຮືອນຫຍັງ ເຂົາເຈົ້ານີ້ກຳລັງເຮັດ ນີ້ບໍ່ທັນແລ້ວ ເປັນໂຮງແຮມເປັນຫຍັງບໍ່ນີ້. ໂອ້ ນ້ຳຂອງນີ້ຂຶ້ນເດ້ທຸກຄົນ ໄຫຼແຮງຢູ່ເດ້. ຄົນຈີນເຂົາເຈົ້າປ່ອຍເຂື່ອນບໍ່? ນ້ຳຂອງຂຶ້ນຫຼາຍເດ້ ຫຼາຍກວ່າເມື່ອວານນີ້ຕາມເຮົາເບິ່ງນີ້ ແຕ່ວ່າຂຸ່ນເນາະ. ນີ້ທາງນີ້ເຂົາເຈົ້າເລີ່ມເຮັດນັ້ນນີ້ ແປງກຳແພງແລ້ວນີ້ ເຈົ້າຂອງດິນເຂົາເຈົ້າ. ແຄມຂອງເຂດສີໄຄເກົ້າລ້ຽວ ທາງໜ້າເຮົາຂຶ້ນໄປທາງນັ້ນເຂດອັນນ່າສີໄຄ ທາງຫຼັງເຮົາລະເປັນເຂດເກົ້າລ້ຽວ. ເມື່ອວານນີ້ເຮົາໄປແຄມຂອງເຂດສວນມອນຫຼັກ 4 ພຸ້ນ ເມື່ອວານນີ້. ນີ້ມາທາງນີ້ ອັນນີ້ເຂົາເຈົ້າກໍປັບດິນປັບດອນໝົດລະ ແຖວນີ້ກໍໄດ້. ຕົວນີ້ກໍຍັງຂາດແຕ່ບ່ອນດຽວຢູ່ທາງໜ້າເຮົານີ້ ທີ່ເພິ່ນຍັງບໍ່ເຊື່ອມໃຫ້ມັນຕໍ່ດຽວນະ. ອັນນີ້ເພິ່ນກໍຍັງເຮັດບໍ່ແລ້ວເທື່ອທາງນີ້ ນີ້ເພິ່ນຍັງເຮັດເປັນທາງຍ່າງ ນີ້ເພິ່ນຍັງເອົາດິນມາເສີມໃສ່ໃຫ້ມັນເປັນ ເຮັດເປັນທາງຍ່າງໄດ້ນະ. ໂອ້ ໄຫຼແຮງເດ້ນ້ຳ ຍືບໆໆເລີຍ. ເຂົາຈະໄປລົງໄປທາງນັ້ນພຸ້ນແຫຼະ ຂີ່ລຽບໄປພຸ້ນ ລຽບໄປພຸ້ນ ໄປຊອດໃສ່ເຂດເກົ້າລ້ຽວພຸ້ນ. ແຕ່ນີ້ເຮົາເລາະລົງມາທາງນີ້ກ່ອນ ມາເປີດໃຫ້ທຸກທ່ານໄດ້ເບິ່ງ. ຕອນນັ້ນຍັງເປັນດິນລາວເຮົາຢູ່ເດີ ເບື້ອງນັ້ນ ແຖວເຂົາເຈົ້າເອີ້ນດອນຊິງຊູ້ແຖວນີ້ນະ. ແຕ່ວ່າເຮົາສາມາດຂ້າມໄປໄດ້ ແຕ່ໄປຂ້າມຢູ່ເຂດນັ້ນພຸ້ນ ເຂດເກົ້າລ້ຽວພຸ້ນຂ້າມໄປ. ມີເຮືອນຳທ່ຽວ ມີເຮືອຫຍັງໄປ. ຢູ່ທາງນັ້ນເຂົາເຈົ້າກໍຈະເຮັດເປັນສວນບໍ ເປັນຫຍັງປະມານນີ້ແຫຼະ ການກະເສດເນາະ. ຄົນລາວເຮົາຂ້າມໄປເຮັດຄືກັນ. ມັນເປັນດອນຂອງດິນລາວເຮົາ ຢູ່ກາງພຸ້ນ. ເມື່ອວານນີ້ເຮົາໄປທາງນັ້ນລະເປັນຄອນກຣີດ ເປັນລາດຢາງເນາະ ເພິ່ນເຮັດໃໝ່. ຕົວນີ້ລະເປັນອັນນັ້ນ ເປັນອັນນ່າ ຄອນກຣີດນະ. ເມື່ອກີ້ຕອນປະມານ 2-3 ໂມງກໍຕົກຄືດຽວຝົນມື້ນີ້ນະ. ແຕ່ວ່າຕົກແລງມາແລ້ວກໍເຊົາ ຄືທຸກຄົນເຫັນນີ້ແຫຼະ. ທ່າທາງແລ້ວລະດິນຢູ່ທາງນີ້ນີ້ມີລາຄາເດ້ ອັນນີ້ຈະເປັນສອງດ້ານເລີຍດິນນີ້. ຜູ້ໃດມີດິນຢູ່ນີ້ ເບື້ອງຝາທາງ ເບື້ອງອັນນ່າ ລູກສາມແຍກສີໄຄຂຶ້ນໄປເກົ້າລ້ຽວພຸ້ນ ທາງເດີມມັນກໍຈະເປັນໜ້າບ້ານ ທາງນີ້ກໍເປັນໜ້າບ້ານເລີຍ ເຂົ້າໄດ້ສອງດ້ານເນາະ. ຜູ້ໃດມີດິນຢູ່ທາງເບື້ອງຂວາມືຂອງຈໍນີ້ນະ ຈະເຂົ້າໄດ້ສອງດ້ານເລີຍ. ຕາຂ່າຍເຂົາເຈົ້າຂາຍສົ່ງໄຟຟ້າໄປໄທ. ຂຶ້ນຫຼາຍກວ່າເກົ່ານ້ຳນີ້ ຫວ່າງອັນນ່າ ແລ້ວຫັ້ນຈະໜ້ອຍກວ່ານີ້. ໄຫຼແຮງຢູ່ກໍນ້ຳນີ້ ຍືບໆໆໆ ຂຸ່ນ ຍາມຝົນເດ້ ຝົນ. ຝົນ ຫາກັນຝົນຕົກ ໄຫຼລົງມາແຕ່ພຸ້ນເລີຍ ມາແຕ່ທາງເໜືອພຸ້ນ ມາທາງໄຊຍອກໄຊຍະ ມາແຕ່ຈີນພຸ້ນແຫຼະ. ກຳລັງກໍ່ສ້າງ ດ້ານໜ້າມີການກໍ່ສ້າງ. ໂອ້ ນີ້ດິນເຂົາເຈົ້າຝັງທໍ່ນີ້ລົງໄປແລ້ວ ທໍ່ລະບາຍນ້ຳໃຫຍ່ຢູ່ເນາະ ໜ້າຈະຖົມ. ຄົນມາຍ່າງມາແລ່ນອອກກຳລັງກາຍຫຼາຍເນາະ. ມີວັດກັນ. ກຳລັງແປງຢູ່. ເຮົາກໍມາອັບເດດ ໂອ້ ຫຼາຍເຕີບຄລິບແລ້ວແຫຼະ ເຂດນີ້ນະ. ເລີກວຽກແລ້ວເຮົາກໍເລາະຕອນແລງຕະຫຼອດ ຂີ່ລົດເລາະເນາະ ຂີ່ລົດເລາະເຂົ້າໃນເມືອງແດ່ ອອກເຂດຊານເມືອງແດ່ ປະປົນດຽວໄປຫັ້ນນະ. ນີ້ເຮືອເຂົາເຈົ້າ ເຮືອຫາປາເຂົາເຈົ້າ. ໂອ້ ໄຫຼແຮງເດ້ທຸກຄົນເອີຍ ນ້ຳຍືບຍືບເປັນແບບນັ້ນ ເຫັນບໍ່? ແມ່ນ້ຳຂອງເຂດເກົ້າລ້ຽວ. ໄດ້ໃຊ້ທາງດີແລ້ວແຖວນີ້ກໍ ທາງເພິ່ນເຮັດປະມານເທົ່າໃດ ປະມານເດືອນນັ້ນນີ້ບໍ່ ປະມານເດືອນປາຍນີ້ແຫຼະທຸກຄົນ ເດືອນໜຶ່ງເດືອນປາຍ ທີ່ເຮົາສັນຈອນມານີ້. ໂອ້ ໃນເຮືອເຂົາເຈົ້າໄປຜູ້ດຽວເບິ່ງ ນີ້ຂ້າມໄປທາງນັ້ນພຸ້ນເດີ. ດອນຈິງຊູທາງນັ້ນ ຊູມບໍ່ເຫັນ ກ້ອງເຮົາຊູມບໍ່ໄດ້ໄກ. ຢາກໄດ້ກ້ອງຕົວທີ່ມັນຊູມລອຍໆ ຄັກໆ ກັນໄດ້ຢູ່. ຕອນນີ້ຊິຖອນເງິນກ່ອນທຸກຄົນເອີຍ ອັນໃດກໍອັນຢາກໄດ້ເນາະ. ຍາມແລງເຂດເກົ້າລ້ຽວ ເກົ້າລ້ຽວ ສີບຸນເຮືອງ ເຂດນີ້. ເບື້ອງນີ້ດິນກໍຍັງວ່າງຫຼາຍຢູ່ທາງນີ້ ມີດິນຢູ່ນີ້ ນີ້ ເບື້ອງນັ້ນກໍທາງໃຫຍ່ ເບື້ອງນີ້ກໍທາງໃຫຍ່. ຕົວນີ້ເປັນທາງສັນຈອນພ້ອມ ຄູກັນນ້ຳພ້ອມ. ລົງໄປທາງນັ້ນໄປອີກ ທາງຫຼັງເຮົາຈະມາແຕ່ທາງນັ້ນ ທາງຫຼັງ ທາງຫຼັງມັນມາແຕ່ທາງເຂດສີໄຄ. ໂອ້ ບັກອ້ອຍ ເຄື່ອງປູກຂອງຝັງເຂົາເຈົ້ານີ້ເປັນໝາກມ່ວງເລີຍ. ໃສ່ຫຼາຍເລີຍ ຕົ້ນກ້ວຍເຂົາເຈົ້າກໍປູກຫຼາຍເນາະ ຕົ້ນກ້ວຍ ມີສວນຢູ່ບັດນີ້. ໂອ້ ຄັກ ມີເກັບໃສ່ພາແລງພາງາຍ ບໍ່ໄດ້ອອກຕະຫຼາດ. ໃຫ້ລົດເຂົາເຈົ້າໄປກ່ອນ. ບາດອັນນ່າ ເສັ້ນທາງນີ້ແລ້ວ ເພິ່ນໜ້າຈະບໍ່ໃຫ້ສວນທາງນັ້ນຂຶ້ນ ນີ້ຄືກົດຢູ່ຕົວນັ້ນບໍ່ ບໍ່ແນ່ໃຈຄືກັນ. ຕົວນີ້ກໍໄປຊອດໃສ່ທາງໃຫຍ່. ທາງໜ້າ ຍຄວັນອອກມາຫຼາຍ. ທາງດີແຮງຊິຫຼາຍເນາະ ຍັງມີເຮືອນໄມ້ຊົງລາວເດີມແບບນີ້. ໂອ້ ທາງໃນຍັງມີສອງເຂດພຸ້ນເດ້ ເບື້ອງນັ້ນເຂົາເຈົ້າມີໂຄງການຢູ່ໃນ. ໂອ້ຍ ເຂົາເຈົ້າມາຖ່າຍເພງ ຖ່າຍວິດີໂອ ເຮືອນໄມ້ຊົງລາວເດີມ. ຢູ່ຟາກທາງພຸ້ນນັ້ນມີສອງເຂດໃຫຍ່ທຸກຄົນທີ່ຂຶ້ນຫັ້ນ ໜ້າຈະເປັນໂຄງການໃຫຍ່ຢູ່ເດ້ຫັ້ນ. ບ້ານເຮືອນຢູ່ເຂດນີ້ ໄປເບິ່ງໄປຊົມນຳດຽວ. ອັນນີ້ຂາຍເຂົ້າປຽກເຂົ້າປຸ້ນ ບ້ານເຮືອນຢູ່ເຂດນີ້ເນາະ ຍັງເຫັນໄມ້ ມັນໄມ້ຊົງລາວເດີມຫຼາຍຫຼັງຢູ່. ອາຍຸເຮືອນນີ້ກໍ ໂອ້ ເຂດບ້ານເກົ້າລ້ຽວແລ້ວເດີທຸກຄົນ ເຂດນີ້ນະ. ອາຍຸຫຼາຍປີເດ້ ເຮືອນນີ້ກໍໄດ້ ສວນກອກສວນກ້ວຍນຳ. ນີ້ຍັງເປັນຮ່ອງໄປສອດໃສ່ທາງໃຫຍ່ ທາງໄປນີ້ ເປັນນ້ຳເນາະ. ບ່ອນໂຄງການເມື່ອກີ້ນັ້ນແມ່ນຢູ່ບ່ອນເບື້ອງ ມັນຫຍັງ ເບື້ອງສອດໄປໃສ່ເບື້ອງບ້ານໂນນຂີ້ເຫຼັກນະ ບ່ອນເຮົາເຄີຍໄປຖ່າຍໃຫ້ທຸກຄົນໄດ້ເບິ່ງຕະຫຼອດ. ທາງໜ້ານີ້ກໍຈະໄປສຸດອອກແຖວໂຄ້ງບ່ອນເຂດສອດອອກໄປບ້ານ ອັນນ່າ ໂນນຂີ້ເຫຼັກຫັ້ນທຸກຄົນ. ເຮົາຈະລົງຮ່ອງທາງໜ້ານີ້. ຕົວນັ້ນທີ່ເຂົາເຈົ້າກຳລັງເຮັດຢູ່ນີ້ ກໍຕ້ອງຮ່ອງນີ້ແຫຼະ. ທາງພຸ້ນກໍສອດອອກທາງນັ້ນພຸ້ນແຫຼະ. ຕົວນີ້ກໍເປັນທາງ ຕົວນີ້ກໍໄປສອດໃສ່ທາງໃຫຍ່ເນາະ ເຮົາຈະກ່ຽວອອກໄປ ໄປໄດ້ຢູ່ບໍ່? ໄດ້ຢູ່. ຕົວນີ້ຈະເປັນທາງຊອຍສອດອອກມາແບບນີ້ ເຂົາເຈົ້າກໍແປງຕົງນີ້ ບ້ານດ່ານຄຳຈຸດນີ້. ຮ້ານເຝີ ຮ້ານເຂົ້າປຽກ. ບໍລິການຂ້າມເຮືອໄປດອນຊິງຊູນ ຈະຂ້າມຢູ່ທາງໜ້າເຮົາ ບ່ອນນັ້ນນະ ບ່ອນເຮົາເວົ້າ. ຕົວນີ້ຈະເປັນວັດຕົວນີ້. ວັດບ້ານດ່ານຄຳ. ມີກຸຕິເກົ່າມີຫຍັງເດ້. ບ້ານດ່ານຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຮົາຈະກ່ຽວລົງໄປເບື້ອງນັ້ນເນາະ. ມື້ນັ້ນແຕ່ລະເທື່ອເຮົາເຄີຍເຂົ້ານີ້ແລ້ວ ເຂົ້າບັກຈິບຕົວນັ້ນ. ຕະຫຼາດເກົ້າລ້ຽວຈະໄປທາງໜ້າໜ້ອຍດຽວເດີທຸກຄົນ. ໄປຫັ້ນໜ້ອຍດຽວກໍຈະສອດໃສ່ຕະຫຼາດເກົ້າລ້ຽວແລ້ວ ບ່ອນປາຍນະ. ເຮົາຈະລົງໄປທາງໜ້າພຸ້ນ ແລ້ວໄປເຂົ້າຮ່ອມຕົວໜຶ່ງພຸ້ນ. ຍັງມີຮ່ອມໜຶ່ງຢູ່ທາງໜ້າພຸ້ນເນາະ. ເຮົາເບິ່ງ ເຮົາກາຍ ວ່າຊິເຂົ້າໄປມື້ນັ້ນລະ ຄືວ່າກາຍຢູ່ແຖວໃດ ມາເບິ່ງກ່ອນ. ຄ່ອຍລຽບໆເລີຍ ມັນຮ່ອມໃດເນາະ. ທາງຫຼັງເຮົາຈະໄປທາງ ອັນນ່າ ເມືອງນະ ພຸ້ນແຫຼະທຸກຄົນ ເມືອງຫຍັງເກາະ ເມືອງສັງທອງເນາະ. ນີ້ເຂົ້າຮ່ອມນີ້ແຫຼະ ບ້ານດ່ານຄຳ ຮ່ອມແປດ ຮ່ອມທາງໜ້າ ເບິ່ງວ່າມັນຊິຂ້າມໄປໄດ້ຫຼືບໍ່ ເບິ່ງກ່ອນ. ໂອ້ ຕັນຮ່ອມນີ້ ມັນມີຮ່ອມໜຶ່ງນະ ເຮົາເບິ່ງຢູ່ໃສເນາະ. ທາງໜ້າເຮົາຈະໄປສອດໃສ່ ອັນນ່າ ຕະຫຼາດເກົ້າລ້ຽວພຸ້ນ ທາງໜ້າເຮົາຖ້າໄປ ກີ້ເຮົາກໍມາແຕ່ທາງນັ້ນພຸ້ນ. ຢູ່ບ່ອນໃດເນາະ? ຮ່ອມນີ້ບໍ່? ຮ່ອມນີ້ບໍ່? ຮ່ອມນີ້ກໍຊົງຊິຕັນ. ນີ້ກໍຕັນ. ເຮົາຊອກອ້ອມເຂົ້າຝາທາງພວກນັ້ນຊະກ່ອນ. ມັນບໍ່ມີແລ້ວບໍ່? ໂອ້ຍ ທາງນັ້ນ ທາງເບື້ອງນັ້ນມັນເປັນໜອງເດ້ ເຂົ້າໄປຈົນເປັນໜອງໃຫຍ່. ແຕ່ວ່າມັນກໍມີໂຄງການ ຄືເຮົາເວົ້າ ມີເຂດສອງເຂດຄືນັ້ນ ເຂດເຮົາໄປທາງໜ້າອີກແລ້ວນະ. ຖ້າບໍ່ມີບ່ອນເຂົ້າເລີຍ ຈຶ່ງກັບຄືນໄປທາງນັ້ນ. ຄືວ່າບໍ່ໄດ້ມາໄກປານນີ້ນະ. ມັນໜ້າຈະສຸດແລ້ວທຸກຄົນເອີຍ ຕ້ອງໄດ້ລ້ຽວກັບແລ້ວ. ທາງຫ້ອມນີ້ເດ້ ຫ້ອມນີ້ກໍຊິຕັນອີກເບິ່ງ. ເຮົາແນມເຂົ້າໄປມັນເປັນໝົດ ຕື້ນໆ ໜ້າຈະຕັນ. ຈຸດນີ້ໜ້າຈະເປັນບ້ານເກົ້າລ້ຽວແລ້ວເດ້ ນີ້ເຂດຢູ່ທາງໃນ. ເບິ່ງວ່າມີຫ້ອມເຂົ້າໄປເບິ່ງໄດ້ບໍ່ ທາງເບື້ອງນີ້ເນາະ. ຫ້ອມຕົວນີ້ຕັນ ໂອ້ ຕົວນີ້ກໍ ໂອ້ ຕົວນີ້ກໍຕັນ. ຕົວນີ້ຈະເປັນບ້ານເກົ້າລ້ຽວແລ້ວເນາະ ເບິ່ງປ້າຍ ບ້ານເກົ້າລ້ຽວຫ້ອມເຂົ້າໄປນີ້. ນີ້ມີເຂດຢູ່ໃນທຸກຄົນເຫັນບໍ່? ເປັນໜອງ ເຂົາເຈົ້າກຳລັງເຮັດຢູ່ ມັນບໍ່ມີຫ້ອມເຂົ້າໄປໄດ້. ຖ້າມີຫ້ອມເຂົ້າໄປໄດ້ ຊິພາເຂົ້າໄປເບິ່ງເບື້ອງນີ້ ແຕ່ວ່າເຮົາໄປເບື້ອງນັ້ນພຸ້ນໄດ້ ແຕ່ເຮົາຊິກ່ຽວໄປທາງເບື້ອງນັ້ນພຸ້ນແຫຼະ. ນີ້ເປັນທາງໃຫຍ່ບ່ອນເຂົາເຈົ້າເຂົ້າ ແຕ່ວ່າຕົວນີ້ເຮົາໜ້າຈະເຂົ້າໄປບໍ່ໄດ້ເລີຍ ຕ້ອງໄປກ່ຽວທາງເບື້ອງນັ້ນ. ສະຖານທີ່ກໍ່ສ້າງ ທາງໃນຈະເປັນບໍລິສັດເຈົ້າເຮັດຢູ່. ສະຫຼຸບເບື້ອງນີ້ເຂົ້າບໍ່ໄດ້ ຕ້ອງໄດ້ລ້ຽວກັບໄປທາງນັ້ນ. ໂຄງການໃຫຍ່ເດ້ ໂຄງການຕຶກໃຫຍ່ເດ້ ສອງເຂດບັກໃຫຍ່ໆພຸ້ນນະ. ດຽວເຮົາໄປຮອບໆທາງໜ້າ ຈຶ່ງຈະບັນທຶກຕໍ່ທຸກຄົນ. ເຮົາເຂົ້າມາທາງຫຼັງ ເຮົາຈະເປັນຖະໜົນບ່ອນນັ້ນ ເຂດຕະຫຼາດເກົ້າລ້ຽວເດີທຸກຄົນ. ນີ້ເຮົາເຂົ້າມາ ອັນນີ້ຈະເປັນໂພນແກ້ວແລ້ວບໍ່ນີ້ ໂພນແກ້ວ ໂນນແກ້ວນີ້ແຫຼະ ປະມານໂນນແກ້ວບໍ່. ໂຮງຢາພື້ນເມືອງ. ບ້ານໂນນແກ້ວແລ້ວທຸກຄົນ ອັນນີ້ນະ ບ້ານໂນນແກ້ວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ທາງຫຼັງເຮົາມາຈະເຂົ້າມາແຕ່ເຂດຕະຫຼາດເກົ້າລ້ຽວຫັ້ນ. ເຮົາຊິໄປເບິ່ງໜອງບ່ອນນັ້ນ ພາໄປເບິ່ງບ່ອນໜອງຫັ້ນແຫຼະ ບ່ອນໜອງທີ່ເຮົາລ້ຽວເບິ່ງຢູ່ເບື້ອງນັ້ນເມື່ອກີ້ຫັ້ນນະ. ຕົກໃຈ. ລ້ຽວທາງນັ້ນ ສອດພຸ້ນ ໄປທາງນີ້ຊະ. ຕົວນີ້ເຮົາກໍເຄີຍມາດົນເຕີບລະ. ເດ້ ເຮົາແນມໄປທາງນັ້ນເຫັນລະ. ຮ້ານຕອກຮ້ານຕຳເນາະ ອັນນີ້ ທາງໜ້າເຮົາເດ້ ນີ້ເປັນຮ້ານອາຫານ. ນີ້ທາງໜ້າເຮົາແນມເຫັນບໍ່ທຸກຄົນ ຕັ້ງເຂດໃຫຍ່ເລີຍ ໂຄງການໃຫຍ່ເລີຍ. ທີ່ເຮົາແນມໄປເຫັນຢູ່ໃນພຸ້ນ ເຂດນີ້ໜ້າຈະແມ່ນເຂດໃນ ເຂດໜອງນີ້ນະ. ນີ້ເຂົາເຈົ້າກຳລັງຈົກ ກຳລັງແປງເຂົ້າໄປ ເຄນສອງເຄນຍົກເປັນຕຶງເລິງເລີຍ. ເຮົາຊິໄປທາງໜ້າອີກ ແລ້ວລ້ຽວເຂົ້າໄປເບື້ອງນັ້ນເນາະ ເພື່ອຊິ ໂອ້ ເຂົາເຈົ້າເຮັດລຸ່ມຄານໃຫຍ່ເລີຍ. ນີ້ ຕັນລຸ່ມ ເບຕົງຕັນລຸ່ມ. ຍັງບັນທຶກບໍ່ ຄິດວ່າບໍ່ບັນທຶກ ເບິ່ງຈັບໄປບໍ່ບັນທຶກແລ້ວປ່ຽນແຫຼະ. ໂອ້ ດອກຟາງແດງ ນີ້ບ້ານໂນນສະຫວ່າງແລ້ວທຸກຄົນ ຕົວນີ້. ໂອ້ ຜ່ານຫຼາຍບ້ານເນາະຄລິບນີ້. ຕົ້ນໝາກໝອນຕິ. ມັນເຂົ້າໄປໄດ້ບໍ່? ເຂົ້າໄປມັນຊິຕັນບໍ່? ເຮົາເຂົ້າໄປຕັນແລ້ວຊິຄ່ອຍອອກມາ. ຈະໄປຮອດໃກ້ບ່ອນເຄນຍົກ. ເລາະບ້ານແທ້ເດ້. ໂອ້ ເຂົາເຈົ້າເຮັດກຳແພງສູງອ້ອມໜອງ ອ້ອມນີ້ເຂົ້າມາກໍເລິກເຕີບເດ້. ບໍ່ຮູ້ວ່າທາງໜ້າໄປມັນຊິຕັນບໍ່ນີ້. ໂອ້ ທາງໃນເຂົາເຈົ້າກໍກຳລັງເຮັດ. ໂອ້ ຕັນແລ້ວບໍ່? ໂອ້ ຍັງ ຍັງ ນີ້ທາງໜ້າໄປພຸ້ນ. ຮ້ານເຮືອນເຈົ້າຂາຍເຄື່ອງ. ຕົວນີ້ເຂົາເຈົ້າຈະເຮັດເປັນກຳແພງໃຫຍ່ໆໄວ້ແບບນີ້ເລີຍ. ເຈົ້າໜ້າຖົມດິນຂຶ້ນມາເນາະ. ນັ້ນຕັນລະ. ນີ້ມີຫ້ອງໄປສອດທາງນັ້ນເນາະ. ໂອ້ ບໍ່ມີເນາະ ຕັນຢູ່ຫັ້ນລະເດ້. ມັນຕັນຈະລ້ຽວຄືນເນາະ. ໂອ້ ບໍ່ຕັນຕິບໍ່? ໜ້າຈະບໍ່ຕັນ. ຊິບໍ່ຕັນ. ຂຽນຢູ່ພຸ້ນເນາະ. ໂອ້ ມັນຫຍັງຕຳແມງໄມ້ຕຳຕາ. ເຂນຍົກຢູ່ທາງນັ້ນພຸ້ນ ຕັ້ງເບິ່ງເລີຍ. ໄປທາງໜ້ານີ້ມັນຈະມີອີກບ່ອນໜຶ່ງເຂົ້າໄປຫາຫັ້ນໄດ້ບໍ່? ລອງເບິ່ງ ໜ້າຈະບໍ່ໄດ້ເລີຍ. ເຂນຢູ່ທາງໃນພຸ້ນ ໜ້າຈະໄປບໍ່ໄດ້ລະ. ອັນນີ້ເປັນອັນນ່າ ຄອງນ້ຳທຸກຄົນເອີຍ ເປັນເຂນຢູ່ໃນ. ໂອ້ ເຂົ້າໄປບໍ່ໄດ້ລະ. ຄລິບທີ່ແລ້ວໆ ເຮົາຄືວ່າເຂົ້າມາທາງນັ້ນ ຜ່ານມາເບື້ອງນັ້ນເນາະ ເຮົາຊິລ້ຽວກັບໄປທາງໜ້າຫັ້ນລະ. ຂາຍດິນຕອນນີ້ຕິດປ້າຍຂາຍ ທາງໃນມີໂຄງການ. ໂອ້ ນີ້ໆ ມີຫ້ອງລົງນີ້ ລົງໄປເຮືອນເຂົາຕິ ເຮືອນເຂົາເຈົ້າ. ລ້ຽວກັບລະ. ເຮົາເຂົ້າມາເລາະເບິ່ງປະມານນີ້. ໂອ້ ຄູນ້ຳນີ້ແຕ່ກ່ອນມັນຈະມີອັນລັດນ້ຳໄວ້ເດ້ທຸກຄົນ ແຕ່ກ່ອນນີ້ເດ້ ຕົວນີ້. ແຕ່ຕອນນີ້ມັນບໍ່ມີນ້ຳຫຼາຍຄືແຕ່ກ່ອນແລ້ວ ຕາມເບິ່ງ ນ້ຳແຫ້ງນ້ຳຫຍັງບໍ ຫຼືວ່າຍາມຝົນມັນຈຶ່ງຈະມີນ້ຳຫຼາຍບໍ ບໍ່ແນ່ໃຈ ລອງເບິ່ງເນາະ. ຈັກໜ້ອຍຈຶ່ງບັນທຶກ. ເຂົາເຈົ້າເຮັດຂົວຂ້າມໄປທາງໜຶ່ງ. ງາມໃຫຍ່ຢູ່ເດ້ ໃນເບື້ອງນັ້ນ. ຮ້ານຄົບຮ້ານເປີດ. ດຽວອ້ອມນີ້ເນາະ ເມື່ອກີ້. ເມື່ອກີ້ອອກມາທາງເບື້ອງນີ້ ເບື້ອງລົດເຫຼືອງໆ. ອັນນີ້ນີ້ໄປສອດໃສ່ນັ້ນພຸ້ນນະ ສອດໃສ່ເນາະ ໜອງແຕ່ງບໍ່? ນີ້ມີທາງເຂົ້າໄປນີ້ ທາງນີ້ໄປສອດໃສ່ຮ້ານປີ້ງແບ້ ເຮົາເຂົ້າໄປທາງນີ້ກ່ອນ ໂນນແກ້ວຮ່ອມ 7 ຍັງຮ່ອມນີ້ຍັງບໍ່ເຄີຍເຂົ້າມາ. ມັນຊິມີຮ່ອມລັດອອກໄປທາງເບື້ອງນັ້ນບໍ່ເນາະ? ແຖວນີ້ເຮົາຍັງບໍ່ເຄີຍເຂົ້າມາ. ຖ້າມັນຕັນເຮົາ ມັນໄປໄກນະ ເຮົາຈະລ້ຽວກັບຄືນໄປທາງນັ້ນ ອອກໄປທາງເກົ່າທີ່ເຮົາເຂົ້າມາເມື່ອກີ້ນະ ແລ້ວໄປສອດອອກເຂດບ້ານໂນນຂີ້ເຫຼັກພຸ້ນ ຍັງມີຮ່ອມທາງເຂົ້າໄປໜ້ອຍ ນ້ຳຍັງຫຼາຍຢູ່. ເຮົາເບິ່ງທາງໜ້ານີ້ ມັນໜ້າຈະມີຮ່ອມໜຶ່ງສອດອອກໄປທາງເບື້ອງຊ້າຍມືເຮົາ ເບື້ອງຊ້າຍມືເຮົາຈະໄປສອດໃສ່ເສັ້ນທາງຕົວໜຶ່ງທີ່ໄປສອດໃສ່ໂນນຂີ້ເຫຼັກນັ້ນອີກ. ໜ້າຈະມີທາງຮ່ອມຢູ່ດອກ. ເຮືອນໃຫຍ່ຫຼາຍ ເຮືອນງາມນີ້ຫຼາຍຢູ່. ແຖວນີ້ຍັງມີດິນວ່າງຫຼາຍ. ນີ້ມີຮ່ອມນີ້ ໂອ້ ມີເຮືອນເຂົາເຈົ້າສອດໃສ່ເຮືອນເຂົາ. ໂອ້ ຮ່ອມເມື່ອກີ້ໜ້າຈະສອດເນາະ. ດຽວໄປທາງເທິງອີກໜ້ອຍໜຶ່ງກ່ອນ. ຮ່ອມເມື່ອກີ້ໜ້າຈະໄປສອດທາງໃຫຍ່ ມີຮ່ອມ ມີສີ່ແຍກຢູ່. ໄປພຸ້ນອີກເດີທຸກຄົນເດີ. ໂອ້ຍ ຮ່ອມນີ້ສອດດອກ ດຽວຂຶ້ນໄປເທິງນີ້ ແລ້ວລ້ຽວລົງທາງນັ້ນ ແລ້ວຊິລ້ຽວກັບຄືນໄປທາງເບື້ອງເມື່ອກີ້. ເຂດນີ້ດິນສູງເນາະ ບ້ານໂພນແກ້ວ. ໂອ້ ມີເຮືອນງາມຫຼາຍຢູ່. ໂອ້ ທາງເທິງເປັນປ່າເລີຍ. ດຽວກັບຄືນໄປເມື່ອກີ້ຊະ. ໂອ້ ເຂດນີ້ຍັງເປັນດິນວ່າງຫຼາຍຢູ່. ຊິລ້ຽວກ່ອນທາງໜ້າ ແລ້ວກໍລ້ຽວຊ້າຍກ່ອນ ແລ້ວຈຶ່ງອອກມາທາງລ້ຽວຂວາ. ນີ້ມີ ນີ້ລ້ຽວອອກໄປນີ້ ໄປສອດໃສ່ທາງເສັ້ນນັ້ນອີກ. ລົດມາບໍ່? ໂອ້ ໄດ້ເຂົ້າມາເລາະເຂດບ້ານນີ້ ບ້ານໂນນແກ້ວ. ທາງນີ້ລົງໄປພຸ້ນ ໜ້າຈະໄປລົງໄປສອດໃສ່ພຸ້ນເລີຍເດ້ ສອດໃສ່ເຂດອັນນ່າ ທົ່ງປົ່ງ. ເຮົາຊິລົງໄປອີກໜ້ອຍໜຶ່ງ ແລ້ວກໍຊິລ້ຽວກັບ. ເບິ່ງ ເຂົ້າມາໜ້ອຍໜຶ່ງ ເບິ່ງບັນຍາກາດບ້ານໆ ເບິ່ງຜູ້ແຊຜູ້ສາວໄປ. ເຈົ້າກຳລັງເຮັດຕົວນີ້ຢູ່. ໂອ້ ທາງໜ້າສອດໃສ່ທາງໃຫຍ່ແລ້ວທຸກຄົນ. ດຽວກັບຊະເນາະ. ເປັນໂຮງຮຽນປະຖົມໂພນແກ້ວ. ປີ້ງໃໝ່ເທົ່າໃດ? ປີ້ງແມ່ນຫຍັງ? ປີ້ງເທົ່າໃດ? 2000. 2000 ຫວາ? ຈັກອັນ 10 ໄມ້. ເມື່ອກີ້ເຮົາເຫັນຢູ່ບ່ອນຫ້ອງການບ້ານ. ເອີ ແມ່ນ ເຮົາກ່ຽວເຂົ້າມາຖ່າຍຄລິບ. ໄປຊອກຫາເຮືອນຄົນຫວາ ຫຼືວ່າຈັ່ງໃດ? ບໍ່ ຖ່າຍຄລິບ. ແມ່ຍ່າ ແມ່ຍ່າກັບລູກເຂີຍ ລູກແຂ່ງກັນ. ເຈົ້າຊິໄປຖ່າຍຢູທູບຕິຫວາ? ເຈົ້າຊິໄປຖ່າຍອີ່ຫຍັງ? ຖ່າຍມາແລ້ວ. ຖ່າຍມາລະ. ເຈົ້າຖ່າຍແນວໃດແດ່? ເຈົ້າຖ່າຍອີ່ຫຍັງ? ຖ່າຍລົງຊ່ອງເລີຍ. ອອກໄປຄືນເນາະບາດນີ້. ເບື້ອງຫຼັງເຮົາມາໄປສອດພຸ້ນ. ໂອ້ ນີ້ມີ ນີ້ເດັກນ້ອຍ. ທາງໜ້າເຮົາໄປ ເມື່ອກີ້ນີ້ແວ່ຊື້ອັນປີ້ງທຸກຄົນ ໄມ້ໜຶ່ງ 2000 ກີບເນາະ ຖືກຢູ່. ເພິ່ນເຕີມໃຫ້ອີກສອງໄມ້ອີກ. ໂອ້ ຖ້າຢູ່ແຖວທາງໃຫຍ່ນີ້ ໄມ້ໜຶ່ງປະມານ 3000 ຫຼືວ່າ 5000 ກໍມີບາງອັນ. ແຕ່ວ່າອັນນີ້ຢູ່ໃນ ເພິ່ນຂາຍໃຫ້ຊາວບ້ານເນາະ ເປັນຊຸມຊົນຢູ່ໃນນີ້. ເຂົ້າໄປທາງນັ້ນເນາະ ເພິ່ນວ່າສອດວ່າຊັ້ນ. ສອດທາງໃຫຍ່ວ່າຊັ້ນ ເພິ່ນວ່າ ໄປເບິ່ງເນາະ. ບ້ານເຮືອນ ມີຫຼາຍແຍກຫຼາຍຊອຍມາທາງນີ້ກໍໄດ້. ເຮົາໄປໜ້າຈະເປັນທາງໃຫຍ່ແລ້ວ ໜ້າຈະໄປສອດພຸ້ນແຫຼະ. ເອື້ອຍມື້ເພິ່ນກໍວ່າສອດດ້ານນັ້ນພຸ້ນ. ໂອ້ ແຖວນີ້ມີຫ້ອງແຖວຫ້ອງຫຍັງ. ໂອ້ ນີ້ສອດນີ້ເຂົາເຈົ້າມານີ້. ໄປທາງນີ້ໜ້າຈະສອດ. ສຽງມັນ M100 ດັງໃສ່ກະຕາລົດ ດັງເພິ່ນໆໆໆ. ຫ້ອງແຖວນີ້ ກຳລັງເລາະເລີຍນີ້ແອບ ໄປກິນເບຍ. ຢູ່ທາງໜ້າສອດທາງໃຫຍ່ແລ້ວ. ເມືອງຫຍັງຄັບລະ ເມືອງໃໝ່ຫວາ. ເຮົາເຂົ້າມາເລາະແບບນີ້ ເຫັນບັນຍາກາດບ້ານໆດີໂພດເດ້. ທາງຢູ່ບ້ານເຮົາເບື້ອງນີ້ ສ່ວນຫຼາຍເຂົາເຈົ້າຢຽບອອກຈາກອັນນີ້ ຫ້ອມນີ້ໄປໃສ່ ກໍທຳມະດາເນາະ ຂາຍກ່ອນລົດອັນນັ້ນ. ໂອ້ ມາສອດເອົາຕົວນີ້ທຸກຄົນ. ມັນຍັງມີຕົວນີ້ສາມແຍກ ແລ້ວລ້ຽວຊ້າຍໄປທາງນັ້ນພຸ້ນອີກເດ້. ະວ່າໄປຊື້ທາງນັ້ນ ເພິ່ນຈະໄປສອດໃສ່ອັນນັ້ນ ເພິ່ນຈະສອດໃສ່ອັນນັ້ນ. ໂອ້ ອອກມານີ້ ທາງຫຼັງໄປສອດບ່ອນເຮົາລ້ຽວມາເມື່ອກີ້ນະ. ໂອ້ M100 ມັນດັງແກລ້ງໆຢູ່ ກິນໃຫ້ມັນເບິດເນາະ ມັນມີສຽງ. ທາງໃນເຂົາເຈົ້າກຳລັງເຮັດຢູ່ ໂຄງການເຂົາເຈົ້າ. ດຽວກິນອັນນີ້ກ່ອນທຸກຄົນ M100. ໂອເຄທຸກຄົນ ໄປຕໍ່. ປີ້ງເອັນແຊບ ມັນດີທຸກຄົນ ເອັນງົວ ຍຳສອງສາມໄມ້. ໄປ ມັນຈະລ້ຽວຊ້າຍຂຶ້ນໄປໜ້ອຍໜຶ່ງ ແລ້ວຈຶ່ງລ້ຽວລົງມາອີກ ປ່ອຍທາງ ໄປທາງນັ້ນ ລົງໄປທາງໂນນຂີ້ເຫຼັກ ທາງນັ້ນໄປສອດໃສ່ອັນນ່າ ເຂດຕະຫຼາດເກົ້າລ້ຽວພຸ້ນ. ເຮົາຈະໄປທາງເທິງນິດໜຶ່ງ ແລ້ວກໍລ້ຽວລົງມາ. ຢູ່ນີ້ແຖວນີ້ເຮົາເຄີຍມາຢູ່ແຖວນີ້ປະມານສອງສາມເທື່ອແລ້ວ ທີ່ແຖວນີ້ເນາະ ໜ້າຈະປະມານສອງສາມເທື່ອ. ໄປທາງໜ້າເຮົາໃກ້ໆ ລົງພຸ້ນມີຮ້ານອັນ ຮ້ານຂາຍເບຍຂາຍຫຍັງທາງໜ້າເຮົາ. ເຂດນີ້ຂຶ້ນກັບບ້ານນີ້ ເຮືອນໃໝ່ ເຮືອນເຂົາເຈົ້າກຳລັງເຮັດຢູ່ນີ້. ເຮືອນປະຖົມ. ໂອ້ ນີ້ເປັນທາງນີ້ເຂົ້າໄປເນາະ. ອັນນີ້ເຂົາຈະເອີ້ນບ້ານຫຍັງ? ບ້ານໂນນຂີ້ເຫຼັກ. ຮອດທາງໜ້າແລ້ວລ້ຽວກັບອະ. ແຖວນີ້ລົດຫຼາຍຢູ່. ລົດຂາຍເຄື່ອງຂາຍໝີ່ຢູ່ຕາມແຄມທາງ. ລ້ຽວກັບຢູ່ນີ້ລະທຸກຄົນ. ງາມຫຼາຍຢູ່ແຖວນີ້ກໍໄດ້. ຈຸດນີ້ຂຶ້ນບ້ານໂນນຂີ້ເຫຼັກລະເຂດນີ້. ເຮົາອອກມາເມື່ອກີ້ແລ້ວໂນນແກ້ວ. ຢູ່ເຂດທາງໜ້າເຮົາໄປນີ້ ເຂົາເຈົ້າຂາຍຜັກຂາຍໝີ່ຂາຍຫຍັງຫຼາຍ. ກາຍໂຄ້ງໄດ້ໄປນະ ຜັກໝີ່ຊີນາງ ແມ່ນຫຍັງຕ່າງໆ ຫຼາຍເລີຍ. ເດ ຢູ່ນີ້ ໄທນີ້ໄປສອງດ້ານນີ້ ຫຼາຍ ຂາຍຜັກຂາຍໝີ່ ຂາຍແມ່ນຫຍັງຕ່າງໆ ແຕ່ງໃສ່ຜ້າແລງຜ້າງາຍ ແມ່ນຫຍັງປະມານນີ້ຫັ້ນນະ. ເປັນຕະຫຼາດເລີຍ ຖະໜົນສາຍນີ້ ສອງຂ້າງທາງເລີຍ. ບ້ານໂນນຂີ້ເຫຼັກລະເຂດນີ້. ມີປ້ຳນ້ຳມັນ. າງໜ້ານີ້ຊອດທາງໃຫຍ່ແລ້ວ ລ້ຽວຊ້າຍກໍລົງໄປຕະຫຼາດເກົ້າລ້ຽວ ລ້ຽວຂວາກໍໄປທາງເມືອງສັງທອງພຸ້ນແຫຼະ. ຕະຫຼາດເກົ້າລ້ຽວລົງໄປສີໄຄພຸ້ນແຫຼະ ໄປທາງນັ້ນ ລ້ຽວຊ້າຍນະ ລ້ຽວຂວາກ່ອນອອກ ຊິເຂົ້າໄປທາງໜ້າ ເຂົ້າມາທາງນີ້ໜ້ອຍໜຶ່ງກ່ອນ. ໂອ້ ເມື່ອກີ້ໜ້າຈະສອດອອກມາບົນນີ້ເນາະ. ດຽວເຮົາໄປຈອດທາງໜ້າ ລ້ຽວກັບເລີຍ. ໂອ້ ນີ້ເຂົາເຈົ້າໄດ້ຂາຍດີເລີຍ ຮ້ານຂາຍເຄື່ອງຍ່ອຍ ລູກຄ້າຫຼາຍ. ໄປທາງໜ້າ ໄປພຸ້ນແຫຼະ ໄປທາງເມືອງສັງທອງໄປພຸ້ນແຫຼະ ເຮົາໄປຕາມຖະໜົນສາຍນີ້ ເຂົ້າຊອຍຊຽງໃໝ່ ຮ້ານອາຫານໄທເດ້ ຢູ່ເບື້ອງນັ້ນເມື່ອກີ້. ໄປ ດຽວກັບແລ້ວທຸກຄົນເດີ ຈັກໜ້ອຍຈຶ່ງບັນທຶກຕໍ່ ເຂົ້າໄປຮ່ວມ. ລ້ຽວຂວາບົນທາງໜ້ານີ້ ເພິ່ນໄປທາງທ່າທອງໄປທາງນັ້ນ. ເບຍໄຮໂຊ. ນີ້ໄປຊອດບ່ອນເຮົາມາເມື່ອກີ້ ເຮົາມານີ້ແຫຼະທຸກຄົນ ບ່ອນອັນນ່າເຮົາມາເມື່ອກີ້ ເຮົາປີກລົງເຂົ້າໄປທາງນັ້ນເນາະ ເຮົາປີກອັນນ່າຂວາລົງໄປທາງເບື້ອງນັ້ນເມື່ອກີ້ນະ ຖ້າມາສຸດຊອດທາງຫຼັງເຮົາເມື່ອກີ້ຫັ້ນ ຖ້າມາສຸດບ່ອນລຽບແຄມຂອງນີ້ມານະ. ຊົມເຮືອນທາງໜ້າ. ມີບໍລິສັດລົດເຂົາເຈົ້າ ລ້ຽວຂວາລົງ ຮ້ານປີ້ງເປັດ ປາກ້ວຍ ມັນມີຮ້ານຢູ່ໃນຫວາ? ນີ້ເບິ່ງລົດມາທາງນັ້ນ ຈະມາແຕ່ບ່ອນເຮົາມາເມື່ອກີ້ພຸ້ນ. ແຖວນີ້ມີຮ້ານມີຫຍັງຢູ່ ຮ້ານເບຍຫຼາຍຢູ່ແຖວນີ້ ສອງສາມຮ້ານ ທາງຫຼັງເຮົາກໍແມ່ນ. ເບື້ອງນັ້ນຈະເປັນດອນຊິງຊູ ຝັ່ງທາງໄປເບື້ອງນັ້ນພຸ້ນ. ເອົາ ຄລິບນີ້ປະມານ ຍາວສົມຄວນເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ ພົບກັນໃໝ່. ມ່ວນຊື່ນ. fall.